ເຈົ້າ ສະບາຍດີພີ່ນ້ອງ ມື້ນີ້ບັນຍາກາດອາກາດໜາວ ອາກາດດີດີ ຕາສິລາຈະພາມາເບິ່ງມຸມໜຶ່ງພີ່ນ້ອງ ບ່ອນໃດວ່າຊັ້ນ ຢູ່ບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດຂອງເຮົານີ້ລະ ບ່ອນດຳນາແຊງພີ່ນ້ອງ ດຳນາແຊງ ຖືວ່າໃນນີ້ ແຕ່ວ່າເນື້ອທີ່ການຜະລິດກໍບໍ່ຫຼາຍປານໃດພີ່ນ້ອງ ນ້ອຍໆເນາະ ໜ້ອຍດຽວກໍພໍດີ ຈະພາໄປເບິ່ງພີ່ນ້ອງ ເຊີນໄປເບິ່ງນຳກັນ. ດຽວນີ້ກຳລັງດຳນາ ນາແຊງເດີພີ່ນ້ອງເດີ ມີນ້ຳ ມີອັນນີ້ໜ້ອຍໜຶ່ງນ້ຳເນາະ ແຕ່ວ່າບໍ່ຫຼາຍ ພວກເຮົາກໍຖືວ່າໄດ້ມີການເຮັດນາແຊງຢູ່ແຄມບ້ານນີ້ລະ ບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດພີ່ນ້ອງ ເຮັດສ່ຳເທົ່າທີ່ເຮັດໄດ້ເນາະ ເພາະວ່າບ່ອນທີ່ເຮັດນາແຊງກະມັນນ້ຳມີໜ້ອຍພີ່ນ້ອງ ກໍເລີຍວ່າດຳມື້ນີ້ພີ່ນ້ອງ ໄປເບິ່ງນຳກັນເດີ. ບັດນີ້ຈະພາຍ່າງໄປເບິ່ງກ່ອນເດີພີ່ນ້ອງເດີ ມີຖຽງນ້ອຍເປັນທຳມະຊາດ ທຳມະຊາດເດ້ພີ່ນ້ອງເອີຍ ເໝາະສົມຂະໜາດ ຢູ່ແຄມບ້ານ ຫຼືວ່າຢູ່ໃກ້ໆກັບບ້ານເນາະພີ່ນ້ອງ. ອັນນີ້ແມ່ນຄາດແລ້ວເດີນີ້ ໄດ້ຄາດໄວ້ເພິ່ນວ່າ ອາກາດໜາວອາກາດເຢັນພີ່ນ້ອງ. ອັນນີ້ກ້ານີ້ເຮັດເປັນມັດເປັນມັດໄວ້ເນາະ ເພາະວ່າການດຳນາແຊງຢູ່ບ້ານເຮົານີ້ບໍ່ກວ້າງ ແລ້ວກໍບໍລິເວນທີ່ວ່າເຮັດນາແຊງກໍບໍ່ຫຼາຍເນາະ. ຄັນເວົ້າແລ້ວເຖິງຍາມເຂົ້າອອກໝາກ ຫຼືວ່າເຂົ້າເປັນໝາກ ພີ່ນ້ອງເອີຍ ເຕັມທີ່ຕັ້ງແຕ່ຊິໄລ່ນົກ ນົກນັ້ນບໍ່ງ່າຍ ຫຼາຍໆ. ອັນນີ້ກໍຖືວ່າເຮັດໄປຕາມມີຕາມເກີດ ບາງປີກໍໄດ້ຢູ່ ແຕ່ບໍ່ເຕັມເມັດເຕັມໜ່ວຍເນາະ ບາງປີກໍຖືວ່າໄດ້ຫຼາຍຢູ່. ອັນນີ້ແມ່ນຄວາມສະໝານສາມັກຄີ ທັງຄອບຄົວຂອງເພິ່ນ ຫຼືວ່າຍາດຕິພີ່ນ້ອງຂອງເພິ່ນ ຫຼາຍເດີ ຄອບຄົວນີ້ ຄອບຄົວໃຫຍ່ ຄອບຄົວໃຫຍ່ເດີ ຄອບຄົວນີ້ ເພິ່ນວ່າ ຄັນບໍ່ເຮັດນາແຊງນີ້ບໍ່ກຸ້ມ ເພິ່ນວ່າ ຫຼືວ່າເຮັດນາແຊງຂາຍກໍບໍ່ຈັກແຫຼະ. ອັນມີແຕ່ໃນອັນບ່ອນອັນເຮັດຮົ້ວໄວ້ນີ້ບໍ່ນີ້? ແມ່ນ. ໂອ້ ມີແຕ່ໃນບ່ອນເຮັດຮົ້ວໄວ້ນີ້ ເພິ່ນວ່າແຕ່ລະປີເພິ່ນກະເຮັດ ກະວ່າໄດ້ຢູ່ບໍ່ 30 40 50 60 ສອບເນາະ. ໂອ້ ໂອເຄ ໂອເຄ ຂອບໃຈ ຂອບໃຈ. ເພິ່ນວ່າ ນາງາມຍ້ອນຝຸ່ນ ອຸ່ນບ້ານຍ້ອນຕຸ້ມໂຮມນວມ ອຸ່ນບ້ານຍ້ອນຫຼາຍຄົນພີ່ນ້ອງ ຢູ່ທັງໃນບ້ານ ຢູ່ແຄມບ້ານພຸ້ນລະ. ອັນເດ ຢູ່ບ່ອນນັ້ນກໍຖືວ່າ ຕອນນີ້ກໍແມ່ນພວກຍາດຕິພີ່ນ້ອງກຳລັງເນາະ ສ້າງນ້ຳທຳບຸນເດີພີ່ນ້ອງເດີ. ຢູ່ບ້ານນີ້ກໍມີການສ້າງນ້ຳທຳບຸນຄືກັນ. ເອົາ ຍ່າງເລາະໆມານີ້ພີ່ນ້ອງ ບັດນີ້ຊິໄດ້ຫຼົບລາວເຕົາຂຶ້ນເມືອກ່ອນ. ບັດນີ້ລົງນ້ຳບໍ່ໄດ້ ເພິ່ນວ່າ ຕາສິລາຈັກເປັນແນວໃດ ຢ້ານອັນຕັ້ງຊົງຂຶ້ນ ມັນໜາວຫຼາຍ. ພວກນີ້ທົນໜາວໄດ້ເດ້ ພວກນີ້ຫາ ເຂົາເຈົ້າແຊ່ຕັ້ງແຕ່ເຊົ້າໆພຸ້ນນີ້. ເອົາ ຍ່າງເລາະໆນີ້ລະ ເລາະໜ້າຕີນບ້ານນີ້ລະ ເຂົ້າເມືອ. ເອົາ ຜູ້ໃດເຂົ້າມາເບິ່ງໃນຄລິບນີ້ ພີ່ນ້ອງເອີຍ ໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງເດີ ບັດນີ້ເດີ. ກັບບ້ານກັບຊ່ອງກ່ອນ ບັດນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ. ເອົາທຳມະຊາດໃຫ້ເບິ່ງວ່າຊັ້ນ.